ນີ້ກໍຄືຕົ້ນທຸລຽນທີ່ລົງທິດແລ້ວນີ້ ມີສາມຕົ້ນ. ກໍຖືວ່າໂອເຄ ບໍ່ເຫຍົາ ແຕ່ວ່າໃບອາດຈະໄໝ້ໜ້ອຍໜຶ່ງ ເນື່ອງມາຈາກດິນອາດຈະມີຄວາມເຄັມ. ວິທີປູກທຸລຽນຂອງຄຳປຸ້ຍ. ກອງເປັນໂພນຂຶ້ນ. ຈະມີອາການຄ້າຍໆກັນ ໜ້າຈະເກີດມາຈາກຍ້າຍຂຸມ ແລ້ວກະເນາະ ບາງເທື່ອກະຈາກຄວາມເຄັມ.